ນຳ ຢ້ານມັນເຈື່ອນເດ້ ເອົາຫຼັກຕອກໄວ້ ກັນໄວ້ ຢ້ານເດັກນ້ອຍໄປຂຶ້ນໄປປີນ ຢ້ານມັນເຈື່ອນທັບ. ບໍ່ ເຮົາບອກແລ້ວວ່າຢ່າຂຶ້ນ ໃຜຢູ່ຫັ້ນກໍຕ້ອງບອກແລ້ວເດັກນ້ອຍ. ຢ້ານວ່າເພິ່ນບໍ່ຟັງ ຍາມເຮົາບໍ່ຢູ່ແລ້ວເພິ່ນແບບບໍ່ເວົ້າ ແບບມີຜູ້ຖາມຈັ່ງເວົ້າເນາະ. ໂດຍ ຄັນໝູ່ບໍ່ຖາມກໍຄືບໍ່ເວົ້າ. ບໍ່ເວົ້າ ແບບນັ້ນແຫຼະຂ້ອຍນະ ຂ້ອຍບອກຕົງໆເລີຍກໍໄດ້. ໂດຍ. ເຂົາບໍ່ຖາມ ເຮົາກໍບໍ່ຕອບ. ຍ່າງນີ້ນ້ອງລັງ ເຫັນບໍ່ ຕະປູ ໂອ້ຍເນາະ ຢາດປອກໆລົງພີ່ນ້ອງເອີຍ. ເອົາ ໂອ້ຍ ວ່າຊິເຊົາກໍບໍ່ເຊົາຈັກເທື່ອພີ່ນ້ອງເອີຍເນາະ. ກ່ອນອື່ນກໍກາບທັກທາຍສະບາຍດີເດີເນາະ ພໍ່ແມ່ພີ່ນ້ອງ FC ເບິດສູ່ຜູ້ສູ່ຄົນເນາະ ບໍ່ວ່າຊິຢູ່ໃນ ແລະ ຕ່າງປະເທດ ກໍຍິນດີຕ້ອນຮັບເຂົ້າສູ່ຊ່ອງບໍ່ໄລຄືເກົ່າພີ່ນ້ອງເອີຍ. ພົບເຈີກັນ ຍັງບໍ່ໄດ້ໄປທາງໃດພີ່ນ້ອງເອີຍ ຢູ່ເຮືອນນ້ອງລັງຄືເກົ່າເນາະ ມາສະແດງຄວາມຍິນດີນຳນ້ອງເພິ່ນກ່ອນເນາະ. ມື້ກີ້ນີ້ກະຍັງບໍ່ໄດ້ພູດຄຸຍໂອ້ລົມນຳນ້ອງເພິ່ນເນາະ ພໍດີວ່າທີມງານກຳເຂົ້າມາກັນຫຼາຍຄົນເນາະ ມາຮ່ວມຍິນດີນຳນ້ອງເພິ່ນເນາະ. ໄມ້ຕອກຂອບຕາກໍຖືວ່າມາ 70-80% ແລ້ວເນາະພີ່ນ້ອງເອີຍ. ແຕ່ວ່າມາຖາມທາງນ້ອງເພິ່ນກ່ອນເນາະ ມີອີ່ຫຍັງແດ່ແລ້ວ ບໍ່ຮູ້ວ່າເພິ່ນຊິຈຳໄດ້ຫຼືບໍ່ເນາະ ຈື່ໄດ້ຢູ່ບໍ່? ເປັນຈັ່ງໃດ ເມື່ອຍບໍ່? ຮະ ເມື່ອຍເນາະ ເມື່ອຍບໍ່ ເມື່ອຍບໍ່? ໜ້ອຍດຽວ ໜ້ອຍດຽວ. ອຸ້ຍ ເອົາ ໄອ້ໄປທາງ ຮະ ຫັກໄດ້ ຫັກບໍ່ນີ້ນະ? ວ່າເນາະ ໄດ້ຢູ່ບໍ່? ໄດ້ຢູ່ເນາະ. ໃສ່ສົ່ງກັນຝົນເຂົ້າມາເລີຍພີ່ນ້ອງເອີຍ ກັນເຖາະ. ອ່ະ ນີ້ໄມ້ນີ້ ອ່ະ ສະບາຍດີເດີເນາະ. ສະບາຍດີ ພີ່ນ້ອງ. ໂອ້ ນັ່ງທ່ານີ້ ໂອ້ຍ ຫຍັງນີ້ ຂາດ ຂາດຮຽບຮ້ອຍແລ້ວພີ່ນ້ອງເອີຍ ຂາດ. ໂອ້ຍ ບາດນີ້ ກາງເກງຂາດ. ຝົນຕົກເນາະ. ໃສໝ່ອງໃດມັນຫັກບານນີ້ນະ ໝ່ອງນີ້ບໍ່? ໂດຍ. ໂທ້ ຫັກຊານ ຫັກຊານ. ຫັກຊານ ເພິ່ນຊິເວົ້າກັບກັນພີ່ນ້ອງເອີຍ ທາງນີ້ເນາະ ບ້ານເຮົາຊານຫັກ. ຊ່ວງນີ້ບໍ່ໄດ້ໄປລ້ຽງງົວເນາະ ຊ່ວງນີ້ເນາະ. ໂດຍ. ຢູ່ນັບໄມ້ພີ່ນ້ອງເອີຍ. ນັ່ງບໍ່ສຸພາບແດ່ເດີພີ່ນ້ອງເດີເນາະ ມັນນັ່ງຍາກເດ້ພີ່ນ້ອງເອີຍ. ນັ່ງຍາກ ນີ້ນະ ນັ່ງເຕັມໆ ກໍຢ້ານຕົກພີ່ນ້ອງ. ໂອ້ ຈັ່ງໃດກໍຕົກນຳກັນອີກ ຈັ່ງໃດລະ. ຢ້ານບໍ່? ຢ້ານແຫຼະ ຂ້ອຍກໍເກືອບ ກີ້ນີ້ນະ ອັນນັ້ນນະ ມື້ວານນັ້ນກໍເກືອບແລ້ວ. ໃຜ? ເຮີ້ຍ ນີ້ແຫຼະ. ເບິ່ງພີ່ນ້ອງເອີຍ ເອົາຂະໜົມພີ່ນ້ອງເພິ່ນກິນກັນ. ມັກກິນຢູ່ບໍ່ ເປັນຂະໜົມ ຂະໜົມນີ້? ມັກແຫຼະ. ຮະ? ມັກແຫຼະ. ມັກບໍ່? ໂດຍ. ມັກຫຍັງທີ່ສຸດ? ຂ້ອຍນີ້ຫວາ? ແມ່ນ ມັກ ເຈົ້າມັກກິນຫຍັງ? ຂ້ອຍມັກກິນ ຂ້ອຍກໍບໍ່ຮູ້ແຫຼະ. ຄືບໍ່ຮູ້? ມັນກໍແຊບເບິດ. ອີຫຍັງກໍແຊບເບິດເນາະ. ໂດຍ ຖ້າຕອນນີ້ຄືແບບວ່າກິນເຂົ້າກໍ ອີຫຍັງກໍແຊບເບິດແຫຼະ. ກິນຫຍັງກໍແຊບເນາະ ຊ່ວງນີ້ເນາະ. ໂດຍ. ດີໃຈເນາະ. ໂດຍ. ໂອ້ຍ ສຽງຝົນກໍບຶ້ມຕຶ້ມຕັ້ມມາອີກແລ້ວພີ່ນ້ອງ. ອ່ະ ເດີ ຂະໜົມເດີ. ຂອບໃຈເດີ. ໂດຍ ກິນເລີຍ ພັນໂອ ພີ່ນ້ອງ. ເມືອແລ້ວ ເມືອແລ້ວບໍ່ນ້ອງຊາຍ? ນາພີ່ ຟອຈູນເອີຍ ແມ່ນບໍ່? ແມ່ນແລ້ວ ແມ່ນແລ້ວ. ເມືອແລ້ວບໍ່? ໂອ້ຍ ພາລູກນ້ອຍແຂ່ງຝົນຢູ່ເນາະ. ທາງສາວເພັດເພິ່ນກະ ພີ່ນ້ອງເອີຍ ເພິ່ນ ນ້ອງໄຊພາສາວເພັດມາ ສາວເພັດເພິ່ນກະເອົາລູກນ້ອຍເພິ່ນມານຳອີກເດ້ ພີ່ນ້ອງເອີຍ ແຂ່ງຝົນຢູ່ ເປັນໄຂ້ອະເນາະ. ແຕ່ວ່າໄລກະຍັງປວດຫົວຕຸບໆຢູ່ເດ ປວດຫົວ ພີ່ນ້ອງເອີຍ. ກິນຢາລົງໄປແລ້ວສອງເມັດກະຍັງເອົາບໍ່ຢູ່. ໜຶ້ງເຂົ້າບໍ່ນັ້ນນະ? ຮະ? ເປັນຫຍັງ? ກິນສົ້ມ. ໂດຍ. ກິນສົ້ມ ເປັນໝາກຕ້ອງ. ກິນສົ້ມໝາກຕ້ອງ. ອໍ ໄດ້ຫຍັງກິນເຂົ້າແລງຊະ? ຍັງ ຍັງບໍ່ທັນໄດ້ກິນ. ຍັງໜຶ້ງເຂົ້າຢູ່. ໄດ້ອາຫານຫຍັງກິນ? ກິນໝີ່. ຂ້ອຍຢູ່ເຮືອນແລ້ວ ຂ້ອຍແຫຼະເປັນຄົນເຮັດເນາະ. ຖາມແມ່ ແມ່ຈຶ່ງແມ່ກໍບໍ່ຮູ້ແຫຼະ. ເຈົ້າບໍ່ເປັນຄົນເຮັດກັບເຂົ້າ? ແມ່ນລະ. ເຮັດຫຍັງກິນ? ເຮັດໄຂ່ແຫຼະ. ເຮັດໄຂ່. ໂດຍ. ໂອ້ ກິນໄຂ່ເນາະ. ພີ່ນ້ອງເອີຍ ທາງເພື່ອນນ້ອງລັງເພິ່ນກະດີໃຈນຳເດີນ້ອງເດີ. ໂດຍ. ຄວາມຝັນກະໃກ້ເປັນຈິງແລ້ວພີ່ນ້ອງເອີຍ. ມື້ອື່ນນີ້ມາອີກເນາະ ໄມ້ເນາະ. ໂດຍ. ທາງບໍ່ຈັນເພິ່ນໄດ້ບອກຢູ່ບໍ່? ໂດຍ ເຂົາວ່າມື້ອື່ນກໍມາ ຂ້ອຍກໍບໍ່ຮູ້ຄືກັນ. ເຈົ້າບໍ່ຮູ້ເຈົ້າເນາະ. ໂດຍ. ເຮົາບໍ່ຮູ້ແຫຼະນີ້. ແມ່ນແລ້ວ ເຮົາບໍ່ຮູ້. ສະໄຕເຮົາບໍ່ຮູ້ພີ່ນ້ອງເອີຍ. ກໍສະໄຕເຮົາບໍ່ຮູ້ ກໍແມ່ນວ່າເຮົາບໍ່ຮູ້ຈັກ. ແປວ່າອັນນັ້ນ ຖ້າມາຮອດມາໃໝ່ນີ້ ຂ້ອຍ ມື້ນີ້ຂ້ອຍບໍ່ຄິດບໍ່ຝັນເລີຍວ່າຈະມາໃໝ່. ອໍ ໂດຍໆ. ຂ້ອຍກໍນັ່ງຢູ່ຊື່ ແຕ່ວ່າ ໂດຍ ວ່າຈັນຮອດແລ້ວວ່າ ໂດຍ ມື້ນີ້ມາໃໝ່ເດີຢູ່ເຮືອນ. ໂດຍ. ອໍ ແຕ່ແບບມື້ນີ້ຄືກັນແຫຼະ ຕົກໃຈແຫຼະ ມາ ຕົກໃຈເນາະ. ທີ່ເພິ່ນມານັ້ນນີ້ ບໍ່ຮູ້ຊ້ຳນະ ແບບເພິ່ນມາແຈ້ງຂ່າວດີແຕ່ລະເທື່ອນີ້ ບໍ່ຮູ້ຊ້ຳບໍ? ບໍ່ຮູ້ເລີຍ. ເພິ່ນນະບອກຕົງໆນີ້ເຮົາກໍຮູ້ ແຕ່ວ່າເພິ່ນມາເຊີໄພແບບອັນນັ້ນນະ ແບບທີ່ ໂດຍ ເຮົາບໍ່ເຄີຍຮູ້ຈັກ. ກໍເຄີຍຄິດເຄີຍຝັນຢູ່ບໍ່ຊິໄດ້ແບບ? ບໍ່ເຄີຍ. ບໍ່ເຄີຍເນາະ. ຢ້ານເຫັນຄົນອື່ນເຂົາໄດ້ແນວນີ້ກໍຄິດຢູ່ບໍ່ວ່າ ຊິມີມື້ເຮົາຢູ່ບໍ່ ແນວນັ້ນແນວນີ້ ຄິດຢູ່ບໍ່? ບໍ່ເຄີຍຄິດອີ່ຫຍັງ. ບໍ່ເຄີຍຄິດເນາະ. ໂດຍ ຖ້າອ້າຍແບບວ່າຈັນມາເຮືອນຂ້ອຍ ຂ້ອຍກໍບໍ່ຄິດວ່າເພິ່ນຈະມາສຳພັນຫັ້ນນະ. ໂດຍ. ຖ້າວ່າເຮົາກໍຄືກັນ ເຫັນເພິ່ນກໍຢ້ານ. ຢ້ານບໍ່? ໂດຍ ແຕ່ກ່ອນຢ້ານແຮງ. ຊຸມື້ນີ້ກໍຍັງຢ້ານຢູ່ບໍ່? ບໍ່ແລ້ວ ນີ້ລືມແລ້ວ. ລືມແລ້ວເນາະ. ໂດຍ. ທາງທີມງານເຂົ້າມາແຕ່ລະຄົນນີ້ກໍບໍ່ໄດ້ຄິດຢ້ານເລີຍ ແຕ່ວ່າ ບໍ່ໄດ້ຄິດຢ້ານແລ້ວ. ບໍ່ໄດ້ຄິດຢ້ານເລີຍເນາະ. ແມ່ນ ແຕ່ກ່ອນຢ້ານ ແຕ່ວ່າຕອນນີ້ບໍ່ແລ້ວ. ໂດຍ ໂດຍ. ເພາະວ່າມາຊ່ວງແລກໆນະ ນ້ອງເພິ່ນກໍຢາກເກັ່ງໆນະພີ່ນ້ອງເອີຍ ກັບໃນຊ່ອງໃນຫຍັງໃນຄລິບນີ້ ບໍ່ກ້າສູ້ກ້ອງເນາະ. ແຕ່ວ່າມາຊຸມື້ນີ້ນ້ອງເພິ່ນກະເວົ້າເກັ່ງຂຶ້ນ. ເພາະວ່າເຮົາເວົ້າບໍ່ເກັ່ງອີ່ຫຍັງ ເຮົາແກ້ງແບບວ່າ ໂດຍ ຢ້ານແບບວ່າເຂົາເອົາລົງຫັ້ນຊື່ ບໍ່ໄດ້ມີອີ່ຫຍັງນະ. ໂດຍ ນີ້ເຮົາກໍເລີຍຮູ້ສຶກວ່າ ໂອ້ຍ ໂດຍ ຈັກໜ້ອຍກໍເຮົານີ້ແຫຼະຖືກອັນນັ້ນ. ໂດຍ. ເຂົາເວົ້າໃສ່ນະ. ໂດຍ ເຂົາກໍເລີຍເວົ້າວ່າ ຄິດໄປຄິດມາ ເຮົາກໍເລີຍຮູ້ສຶກແບບບໍ່ຄ່ອຍ ແບບວ່າຊຸມເຈົ້າມາຫາ ບໍ່ໄດ້ເຫັນໄມ້ ແລ້ວກໍບໍ່ໄດ້ເຫັນເງິນເຂົ້າມາ ໂດຍ ເຊີໄພ ແລ້ວບໍ່ໄດ້ເຫັນທຸກສິ່ງທຸກຢ່າງ ເຂົາແຄ່ມາຢ້ຽມຊື່ໆ. ໂດຍ. ເຮົາກໍບໍ່ຄິດເລີຍນະ ໂດຍ ຊິໄດ້ນະ. ບໍ່ເຄີຍຄິດວ່າຊິໄດ້ເນາະ. ໂທລະສັບກໍຄືກັນ ເຮົາກໍບໍ່ເຄີຍຄິດເລີຍວ່າ ໂອ້ ຊິມີໂທລະສັບໃໝ່. ທາງລຸງໜວດບໍ່ຊື້ມາໃຫ້ໂທລະສັບ? ໂດຍ. ໃຊ້ໂທລະສັບໃໝ່ ເບິ່ງດີກວ່າ. ເອົາໄວ້ສາກ. ເອົາໄວ້ສາກ. ໂດຍ. ເຮືອນເຈົ້ານີ້ບໍ່ໄດ້ມີໄຟຟ້າບໍ່? ມີ. ເອົາສາກຢູ່ໃສຊະ? ສາກຢູ່ພີ້ແຫຼະ. ອໍ. ແບ່ງອັນໜຶ່ງ ຮະ? ບໍ່ນະ ແບບແບ່ງ 1% ແລ້ວ. ແບັດເຫຼືອ 1%. ໂດຍ. ເຮົາກໍແບບວ່າຄ່ອຍໆອັນນັ້ນໄປຊິກໍໄດ້. ໂດຍ ໂດຍ. ເອົາ ກະດີໃຈນຳເນາະ. ທາງນ້ອງເພິ່ນກະໄດ້ໃຊ້ໂທລະສັບແລ້ວພີ່ນ້ອງເອີຍ. ເຫັນຄົນອື່ນໃຊ້ກະຢາກໃຊ້ຫັ້ນແຫຼະເນາະ. ໂດຍ. ຕັ້ງເຟສຕັ້ງຫຍັງຮຽບຮ້ອຍແລ້ວບໍ່? ຮຽບຮ້ອຍເບິດແລ້ວ. ຮຽບຮ້ອຍເບິດແລ້ວເນາະ. ໂດຍ. ຊື່ວ່າແນວໃດ ຊື່ເຟສ? ນ້ອງລັງສາວນ້ອຍລ້ຽງງົວ. ນ້ອງລັງສາວນ້ອຍລ້ຽງງົວ. ໂດຍ. ອໍ ໂດຍ ໂດຍ. ໃຜຕັ້ງໃຫ້? ລຸງໜວດແຫຼະ. ລຸງໜວດ. ໂດຍ. ໂອ້ ລຸງໜວດເປັນຄົນຕັ້ງໃຫ້. ໂດຍ. ລາວກໍເຂົ້າໃຈຕັ້ງແຫຼະພີ່ນ້ອງເອີຍເນາະ. ນ້ອງລັງສາວນ້ອຍລ້ຽງງົວເນາະ. ຊື່ມ່ວນດີພີ່ນ້ອງເອີຍ ຊື່ເຟສເພິ່ນເນາະ. ໂອເຄພີ່ນ້ອງເອີຍ ຊື່ມ່ວນ. ບ່າວໄລກໍມັກນຳຢູ່ພີ່ນ້ອງເອີຍ ຊື່ນີ້ເນາະ. ເປັນພາສາລາວຫຼືພາສາໄທ? ພາສາລາວແຫຼະ. ພາສາລາວເນາະ. ໜ້າຈະພາສາລາວແຫຼະ ເຂົາວ່າພາສານ້ອຍລ້ຽງງົວ ແຕ່ຂ້ອຍບໍ່ຮູ້ຄືກັນແຫຼະ. ນ້ອງລັງສາວນ້ອຍລ້ຽງງົວພີ່ນ້ອງ. ຂ້ອຍກໍຮູ້ສຶກມ່ວນເດ້. ມ່ວນບໍ່? ໂດຍ. ເມື່ອຍຢູ່ບໍ່? ເຫັນຈຸລະບ່າວເຂົ້າມາໃນນີ້ ມາຖ່າຍຄລິບນຳຄູ່ມື້ ຄູ່ມື້ນີ້ເມື່ອຍບໍ່? ບໍ່. ບໍ່ເມື່ອຍເນາະ. ຕອນນີ້ບໍ່ເມື່ອຍ. ຢາກໃຫ້ຊຸມເຈົ້າມາຫຼິ້ນແບບນີ້ຄູ່ມື້ຫັ້ນນະ. ຄູ່ມື້ເນາະ. ໂດຍ. ອໍ ຢ້ານວ່າເຫັນຊຸມລະບ່າວມາຄູ່ມື້ ຄູ່ມື້ ໂອ້ຍ ເມື່ອຍ ບໍ່ຢາກເວົ້າ ບໍ່ຢາກບ້ານຳ ເຄີຍຄິດຢູ່ບໍ່? ບໍ່ ບໍ່ເຄີຍເນາະ. ບໍ່ເຄີຍ ໂດຍ. ດີໃຈເນາະ. ເຫັນເຈົ້າມາລະຄືແບບວ່າດີໃຈ ແລ້ວຮູ້ສຶກຕື່ນເຕັ້ນຫັ້ນນະ. ຊຸມອ້າຍມາແລ້ວ. ໂດຍ. ຄືວ່າດີໃຈແຮງ. ໂດຍ ໂດຍ. ເອົາ ອົດເອົາ ດຽວກໍໄດ້ຢູ່ເຮືອນຫຼັງໃໝ່ແຫຼະເນາະ. ຖ້າໄມ້ຖ້າຫຍັງມາຄົບ ແລ້ວວ່າງົບເຮືອນຊານມາຄົບມາຫຍັງ ກໍຈັ່ງໄດ້ຍົກຍ້າຍມ້າງໄປປຸກກະຕູບຢູ່ຂ້າງຫຼັງພຸ້ນແຫຼະເນາະ. ໂດຍ. ແລ້ວກໍເອົາໝ່ອງນີ້ເປັນໝ່ອງຕັ້ງເຮືອນຫຼັງໃໝ່ເດີພີ່ນ້ອງເອີຍ. ຂົນຂຶ້ນມາແລ້ວເບິດແລ້ວເນາະ ໄມ້ເນາະ. ຢູ່ນ້ອຍໆເຮົາກໍອັນນັ້ນ ຮົ່ມໃຫ້ມັນແຫຼະ. ເຮັດຮົ່ມໃຫ້ມັນ. ໃຫ້ມັນໜາວ. ແມ່ນແລ້ວ ຫາແນວປົກໄວ້ ແລ້ວກໍເອົາຫຼັກຕອກໄວ້ຝັ່ງນັ້ນນຳ ຢ້ານມັນເຈື່ອນເດ້. ເອົາຫຼັກຕອກໄວ້ ກັ້ນໄວ້ ຢ້ານເດັກນ້ອຍໄປຂຶ້ນໄປປີນ ຢ້ານມັນເຈື່ອນທັບ. ບໍ່ ເຮົາບອກແລ້ວວ່າຢ່າຂຶ້ນ. ໃຜຢູ່ເຮືອນກໍຕ້ອງບອກແລ້ວເດັກນ້ອຍ. ຢ້ານວ່າເພິ່ນບໍ່ຟັງ ຍາມເຮົາບໍ່ຢູ່ແລ້ວເພິ່ນປີນມັນທັບມັນຫຍັງແຫຼະ. ນັ້ນແຫຼະ. ຢ້ານມັນເຈັບປວດຫັ້ນແຫຼະພີ່ນ້ອງເອີຍ. ໂອ້ ເປັນຫວັດແຫຼະ ທາງຫົວໄລ່ກະ. ນີ້ກະຖືວ່າດີຂຶ້ນໜ້ອຍໜຶ່ງເນາະ ຊື້ຜ້າວົງຜ້າຫວັດມາປົກແຫຼະເນາະ. ໂດຍ. ທາງໃນພຸ້ນກໍຮົ່ວບໍ່? ຮົ່ວ. ຮົ່ວເນາະ. ຈື່ໄດ້ຢູ່ບໍ່ວ່າຜູ້ໃດມາແຈ້ງຂ່າວດີງົບສົມທົບສ້າງເຮືອນສ້າງຊານ? ຈື່ບໍ່? ໂດຍ. ເຮົາຈື່ແຕ່ແບບວ່າສອງຄົນ ຜູ້ໜຶ່ງອະຈັກບ່າວນັ້ນບໍ່? ຈື່ໄດ້ຢູ່ບໍ່ ແບບວ່າຜູ້ນີ້ມາ ມາກັບບ່າວຈັນຫັ້ນນະ ບ່າວຫຍັງ? ບ່າວ ມີບ່າວຈັນ ແລ້ວກໍມີໃຜແດ່? ລຸງນວດ. ລຸງນວດ ໃຜອີກ? ອັນນັ້ນແຫຼະເຮົາກໍບໍ່ຮູ້ ເພາະວ່າອັນນັ້ນເຂົາບອກຢູ່ໄດ້ຊື່ ແຕ່ວ່າບ່າວຫຍັງ? ຊື່ບ່າວເຜິ້ງບໍ່? ຫຶ? ມາກັບບ່າວຈັນນັ້ນເດ້. ບ່າວເຜິ້ງເຄີຍດ່າ. ຫຶ? ບ່າວເຜິ້ງ ທີ່ມາກັບບ່າວຈັນຫັ້ນລະວ່າ ຜູ້ ໄດ້ໆ ບ່າວເຜິ້ງແຫຼະ. ເພິ່ນແຊັດມາບອກນີ້ເດີ ບ່າວເຜິ້ງເດີ ນ້ອງລັງເອີຍ. ໂດຍ ເຂົ້າໃຈຢູ່. ເຂົາຈຳບໍ່ໄດ້. ຊື່ວ່າເຜິ້ງເນາະ. ເບິ່ງກ້ອງອີກກ່ອນໜ້ອຍໜຶ່ງ. ໂອ້ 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 ໂອ້. ບ່າວເຜິ້ງມາແຈ້ງມີຈັກລ້ານ? 2 ລ້ານ. ໂດຍ. ລຸງໜວດເດ້? 10 ລ້ານ. ໂດຍ. ບ່າວຈັນເດ້? ບ່າວຈັນແຫຼະ ເຮົາລືມແລ້ວ. ບ່າວຈັນລືມ. ມາແຈ້ງກ່ອນແຫຼະ. ອໍ ມາແຈ້ງກ່ອນກວ່າໝູ່. ໂດຍ ໂດຍ ຕາມທີ່ວ່າທາງບ່າວໄລກໍໄດ້ຖາມທາງທີມງານຢູ່ເນາະ ປຶກສາກັນຢູ່ພີ່ນ້ອງເອີຍ ມີເທົ່າໃດເທົ່າໃດເນາະ ກະທາງບ່າວຈັນເພິ່ນແຈ້ງມາບອກວ່າເນາະ ເພິ່ນກໍບອກວ່ານຳລຸງໜວດຕອນນີ້ກະມີ 10 ລ້ານ ນຳບ່າວເຜິ້ງ 2 ລ້ານເນາະ ນຳບ່າວຈັນນີ້ມີຫ້າ ຫຼືມີຫົກນີ້ແຫຼະ ຕອນນີ້ທີ່ເຫຼືອຊື້ໄມ້ຊື້ຕອກນີ້ເພິ່ນວ່າ ແລ້ວກະຄ່າສ້າງທັງເບິດມັນ 25 ລ້ານເນາະ ແລ້ວກະມັນກະຍັງເຫຼືອຢູ່ເທົ່າໃດວະ 10 ນຳບ່າວຈັນສາມ ຫຼື ສອງນີ້ແຫຼະ ແລ້ວກໍຕີໄປສາມກ່ອນຊະ ເປັນ 15 ເນາະ ກໍຍັງເຫຼືອຢູ່ 10 ລ້ານ ຫຼື 5 ລ້ານນີ້ແຫຼະພີ່ນ້ອງເອີຍ ທີ່ງົບຄ່າສ້າງຍັງບໍ່ພໍເນາະພີ່ນ້ອງເອີຍ. ແລ້ວກໍຕາມທີ່ບ່າວຈັນວ່າມາກໍຍັງເຫຼືອຫຼາຍຢູ່ພີ່ນ້ອງເອີຍ ເຫຼືອໄມ້ໂຊລາ ແລ້ວກໍຫຼັງຄາພີ່ນ້ອງເອີຍ ແລ້ວກໍພວກຊື້ອີ່ຫຍັງ ອຸປະກອນ ອຸປະກອນເປັນຕະປອກຕະປູ ຫຼືວ່າບົ້ງກອກບົ້ງກົບ ນັ້ນແຫຼະພີ່ນ້ອງເອີຍ ກໍຍັງຫຼາຍຢ່າງຢູ່ ແຕ່ບໍ່ຮູ້ວ່າໄມ້ທີ່ເຮົາສັ່ງມານີ້ກໍບໍ່ຮູ້ວ່າຊິພໍ ຫຼືບໍ່ພໍກໍຍັງບໍ່ຮູ້ພີ່ນ້ອງເອີຍ ເພາະວ່າທາງເຮືອນນ້ອງປັອບກະໄດ້ສັ່ງມາເພີ່ມຄືກັນພີ່ນ້ອງເອີຍ ແຕ່ວ່າເອົາຕາມລາຍການທີ່ວ່າເພິ່ນຈົດໃຫ້ກະພໍພີ່ນ້ອງເອີຍ ທາງບ່າວຈັນຫັ້ນນະ ແຕ່ວ່າບໍ່ຮູ້ວ່າຊິມີເພີ່ມມາອີກບໍ່ເນາະ ຄັນມີເພີ່ມມາຈັ່ງໃດກະດຽວຈັ່ງວ່າກັນອີກເທື່ອໜຶ່ງພີ່ນ້ອງເອີຍ ແຕ່ວ່າຕອນນີ້ຫຼັກໆກະຍັງຂາດຄ່າຊ່າງເນາະ ດຽວມື້ອື່ນບ່າວໄລຊິຖາມທາງລຸງໜວດອີກເທື່ອໜຶ່ງພີ່ນ້ອງເອີຍ ວ່າຍັງຂາດເຫຼືອອີ່ຫຍັງແດ່ເນາະ ແຕ່ວ່າທີ່ຫຼັກໆກະຂາດຫຼາຍຫັ້ນແຫຼະພີ່ນ້ອງເອີຍ ເພາະວ່າຖາມທາງລຸງໜວດກະມີແຕ່ 10 ລ້ານ ບ່າວເຜິ້ງ 2 ລ້ານ ກະເປັນ 12 ລ້ານເນາະ 12 ລ້ານ 12 ລ້ານນະ 12 ລ້ານກະຍັງເຫຼືອຢູ່ 13 ລ້ານເນາະ ທາງບ່າວຈັນຍັງບໍ່ໄດ້ໄລ່ພີ່ນ້ອງ ເພາະວ່າບ່າວໄລບໍ່ຮູ້ພີ່ນ້ອງ ບໍ່ຮູ້ວ່າເຫຼືອເທົ່າໃດເນາະ ນ້ຳກະຢາດປອກໆລົງມາຢູ່ພີ່ນ້ອງເອີຍ ຄືແຫ້ງແທ້ ແຫ້ງເຂົ້າ ແຫ້ງເຂົ້າເນາະ ງົວເອົາເຂົ້າຄອກແລ້ວບໍ່ ງົວນະ? ເອົາເຂົ້າແລ້ວ ໂອ້ເນາະ ຕາກຝົນແລ້ວ ຕາກຝົນແລ້ວເນາະ ເບິ່ງ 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 ເບິ່ງງົວກ່ອນພີ່ນ້ອງເອີຍ ໄປເບິ່ງເດີ ແມ່ເບິ່ງ ອຶບ ແມ່ຢ່າຫັກເດີ ຈະໄດ້ຫັກກະຕົກນຳກັນແຫຼະ ຫັກຕົກນຳກັນເດ້ເນາະ ໂອ້ ລາວກຳລັງໜຶ້ງເຂົ້າຢູ່ ສະບາຍດີເດີແມ່ເດີ ໂດຍ ໃສມັນຊົນຢູ່ໃສງົວນະ ມັນເຂົ້າຢູ່ໃນ ໃສ ບໍ່ເຫັນງົວຊ້ຳ ຕົ້ນອັນນັ້ນນະ ຕົ້ນໜໍ່ໄມ້ຫັ້ນນະ ອໍ ຊົນຢູ່ກໍໜໍ່ໄມ້ບໍ່? ໂດຍ ອໍ ນີ້ເດ້ ພີ່ນ້ອງເອີຍ ເຫັນກົ້ນມັນຢູ່ນີ້ ໂອ້ຍ ຕາດີໂຕນເນາະ ງົວມັນໜາວໄດ໋ ງົວນີ້ ມັນບໍ່ຄືຄວາຍເນາະ ຄັນຄວາຍນີ້ມັນສາມາດອັນນັ້ນໄດ້ພີ່ນ້ອງເອີຍ ມັນທົນຝົນທົນນ້ຳໄດ້ ເພາະວ່າມັນແມບເດ້ພີ່ນ້ອງ ນີ້ຫັກລົງເລີຍນີ້ເນາະ ໂອ້ ຈຸໄຟ ຈຸຢູ່ນີ້ເລີຍ ບໍ່ຢ້ານມັນໄໝ້ບໍ່? ບໍ່ ເຈົ້າບໍ່ຢ້ານໄຟໄໝ້ບໍ່? ອໍ ນອນກັນຈັກຄົນຢູ່ນີ້ນະ? ຮະ? ສາມຄົນ ນ້ອງລັງນອນຢູ່ຫັ້ນບໍ່? ທີ່ນອນເຈົ້າບໍ່ແມ່ນປຽກເບິດແລ້ວບໍ່? ທີ່ນອນເຈົ້າ ບໍ່ ບໍ່ໄດ້ປຽກແລ້ວ ປຽກແລ້ວ ໂດຍ ບໍ່ໄດ້ປຽກແລ້ວ ໂອ້ ສຽວເລີຍຂ້ອຍ ນີ້ກໍໄດ້ ອໍ ເມືອໄດ້ຢູ່ບໍ່ນີ້ນ້ອງລັງ? ເມືອໄດ້ ຮະ? ແຕ່ອ້າຍມີອັນນັ້ນລະເມືອໄດ້ ແຕ່ວ່າເຮົາຊິເມືອໄດ້ຢູ່ບໍ່ບັດນີ້? ຖ້າແບບວ່າເຮັດໃຫ້ໂຕປຽກນີ້ກໍໄດ້ ຮະ? ເພາະວ່າບໍ່ຢ້ານຝົນຫັ້ນນະ ເມືອແບບນີ້ເລີຍກໍໄດ້ ຄັນບໍ່ຢ້ານຝົນເມືອແບບນີ້ກໍໄດ້ ໂດຍ ຢ້ານຝົນນີ້ນະ ຢ້ານປຽກນີ້ ກໍບໍ່ໄດ້ແລ້ວ ບໍ່ໄດ້ເນາະ ໂດຍ ນ້ອງເພິ່ນແບບຄົນຕົງໆເລີຍພີ່ນ້ອງເອີຍເນາະ ເວົ້າຄິດແນວໃດກໍເວົ້າແນວນັ້ນເລີຍເນາະ ຕົງດີພີ່ນ້ອງເອີຍ ແບບຄົນຊື່ໆໃສໆເນາະ ຄົນຊື່ໆນີ້ເຂົາແປວ່າແນວໃດ? ຮະ? ເຂົາເວົ້າວ່າໃສ່ເຮົາວ່າຄົນຊື່ໆນີ້ເຂົາແປວ່າແນວໃດ? ຄົນຊື່ໆນີ້ບໍ່? ຄົນຊື່ໆນີ້ກໍຄືແບບວ່າ ຄົນບໍ່ຄິດແນວໃດກໍເວົ້າແນວນັ້ນ ແບບບໍ່ຄ່ອຍສົນໃຈນຳໝູ່ນຳຫຍັງ ແບບບໍ່ຫຼິ້ນ ບໍ່ຄ່ອຍຫຼິ້ນຄ່ອຍຫຍັງຫັ້ນນະ. ເຈົ້າເປັນແນວນັ້ນບໍ່? ບໍ່ຄ່ອຍເລີຍຫວາ? ແມ່ນ ຂ້ອຍເປັນແບບວ່າບໍ່ຄ່ອຍມັກໝູ່ປານໃດ ແລ້ວກໍ ແຕ່ກໍເວົ້າໄດ້ເນາະ ເວົ້າໄດ້ ໄປນຳໄດ້ ແຕ່ວ່າແບບວ່າໝູ່ຊິມາເວົ້າມາຈິກມາແຈະໃສ່ນີ້ບໍ່ມັກເນາະ ບໍ່ມັກເລີຍ ເວົ້າວ່າແນວນັ້ນແນວນີ້ໃສ່ນັ້ນ ບໍ່ມັກແຮງແລ້ວ ບໍ່ມັກແຮງເນາະ. ໂດຍ ເວລາເຮົາແບບວ່າມາຫຼິ້ນນຳອ້າຍ ແບບຊຸມເຈົ້າມາຫຼິ້ນແລ້ວມາກວນນຳກັນ ແລ້ວມາເວົ້າໃສ່ນັ້ນເວົ້າໃສ່ນີ້ ໂດຍ ຂ້ອຍແບບວ່າໜີປະເລີຍເດ້ ແບບວ່າເ ຄິດແນວໃດກໍເວົ້າອອກໄປໃສ່ເລີຍນະ ແບບເຮົາບໍ່ມັກກໍຄືເວົ້າໄປເລີຍເຈົ້າເນາະ. ໂດຍ. ຄືຜູ້ນີ້ເຮັດອັນນີ້ ໂອ້ຍ ຂ້ອຍບໍ່ມັກນີ້ ກໍຄືບໍ່ໄດ້ເກັບໄວ້ເນາະ ເວົ້າໄປເລີຍເນາະ. ເວົ້າໄປເລີຍກໍໄດ້ ເຮົາເກັບໄວ້ກໍໄດ້ ເພາະວ່າຂ້ອຍນີ້ເປັນຄົນແບບ ຄົນຕົງໆເນາະ ຄິດແນວໃດກໍເວົ້າແນວນັ້ນເລີຍເນາະ. ເພາະວ່າຮູ້ສຶກແບບວ່າຂ້ອຍ ເຂົາເວົ້າຫຍັງຂ້ອຍກໍງຽບ ແບບວ່າ ເປັນຄົນງຽບໆເນາະ. ໂດຍ. ແຕ່ວ່າຄັນອັນໝູ່ຄູ່ເວົ້າຫຼາຍນີ້ ໄຫ້ນະຄົນນີ້ເນາະ ໄຫ້ບໍ່? ໄຫ້ຜູ້ດຽວ ບໍ່ໃຫ້ໃຜເບິ່ງກໍໄດ້. ໄຫ້ແບບລັກໄຫ້ຜູ້ດຽວບໍ່? ໂດຍ. ເຄີຍບໍ່? ເຄີຍເດ້. ແຕ່ວ່າເບິ່ງອອກຢູ່ຄົນນີ້ ເພາະວ່າເຮົານີ້ໄຫ້ແບບໃຜເຫັນກໍບໍ່ໃຫ້ໃຜເຫັນ ໄຫ້ຜູ້ດຽວ ແບບວ່າຕື່ນຈະນອນຄືກັນ ແບບວ່າເປັນຫຍັງຕາຄືແບບວ່າອັນນັ້ນ. ຄັນເຮັດກໍຄືເຮັດໄປເລີຍ ແບບບໍ່ໄດ້ສົນນຳໃຜນະເນາະ. ໂດຍ. ແບບນີ້ແຫຼະຂ້ອຍນະ ເປັນຄົນເບິ່ງນີ້ ເບິ່ງຄົນແບບວ່າເຮັດກໍຄືເຮັດຜູ້ດຽວ ໃຜຢາກເຮັດນຳກໍເຮັດ ບໍ່ຢາກເຮັດແລ້ວກໍຢ່າເນາະ. ໂດຍ. ເພາະສະນັ້ນເຂົາເວົ້າບໍ່ດີແລ້ວກໍຊ່າງເຂົາ ເຮົາບໍ່ສົນໃຈກໍໄດ້. ໂດຍ. ສົນໃຈແຕ່ເຂົາ ເພາະວ່າເຮົາກໍແບບວ່າເສົ້າແຮງນະ. ໂດຍ. ເວົ້າອີ່ຫຍັງກໍບໍ່ຖືກ. ໂດຍ. ເຮັດຫຍັງກໍບໍ່ມ່ວນ. ໂດຍ. ເຮົາບໍ່ຕ້ອງສົນໃຈເພິ່ນ ເພິ່ນຊິເວົ້າຫຍັງກໍເວົ້າ. ໂດຍ. ເຮົາກໍຕ້ອງມ່ວນຢູ່ແລ້ວ. ແມ່ນ. ເບິ່ງນ້ອງເພິ່ນນີ້ແບບບໍ່ຄ່ອຍແບບ ເບິ່ງຄົນກໍຄືຊິບໍ່ມັກໄປຫຼິ້ນໄປຫົວນະພີ່ນ້ອງເອີຍ ມັກແບບບໍ່ໄປຫຼິ້ນນຳໝູ່ນຳຄູ່ ໝູ່ຊວນໄປນັ້ນໄປນີ້ ກໍເຄີຍໄປຢູ່ບໍ່? ບໍ່. ບໍ່ໄປເນາະ. ບໍ່ໄດ້ໄປ. ເບິ່ງຄົນກໍບໍ່ໄດ້ຊົງມັກຫຼິ້ນ ແບບຄົນງຽບໆ ຄົນບໍ່ມັກເວົ້າຫຼາຍພີ່ນ້ອງເອີຍ. ເວລາເຮັດວຽກຈີນຄືກັນ ເປັນຫຍັງເຈົ້າຄືບໍ່ປາກ? ໃຜໆກໍເວົ້ານະ ໄປຖາມແມ່ເຮົາ ບໍ່ເຊື່ອກໍຖາມແມ່ເຮົາ ຖ້າໄປເຮັດງານຈີນ ເປັນຫຍັງຄືບໍ່ເວົ້ານຳໝູ່ ເວົ້ານຳຄູ່? ບາງຄົນຜູ້ເພິ່ນບໍ່ຮູ້ກໍວ່າ ນ້ອງເພິ່ນບໍ່ຢາກເວົ້າ ບໍ່ຢາກວ່ານຳເນາະ. ແມ່ນ ເພິ່ນວ່າເຮົາຮ້າຍ ເຮົາບໍ່ໄດ້ຮ້າຍ ຄືວ່ານ້ອງເພິ່ນນີ້ຊັງແນວນັ້ນແນວນີ້ຫັ້ນນະ ບາງຄົນຜູ້ເພິ່ນບໍ່ຮູ້ເນາະ ເພິ່ນບໍ່ຮູ້ນິໄສນ້ອງເພິ່ນພີ່ນ້ອງ ແຕ່ວ່າສ່ວນໂຕວ່າໄລນີ້ພໍເບິ່ງອອກຢູ່ ຄົນບໍ່ມັກເວົ້າ ບໍ່ມັກວ່າ. ແມ່ນ. ນ້ອງເພິ່ນນີ້ພີ່ນ້ອງ ຂ້ອຍບໍ່ມັກເວົ້ານະ ແລະເຮັດງານຈີນນະ ຂ້ອຍເຮັດຢ່າງດຽວ ຂ້ອຍບໍ່ເວົ້າ ໂດຍ ບໍ່ເບິ່ງນຳໃຜ. ເວລາກິນເຂົ້າກໍກິນເຂົ້າຢ່າງດຽວ. ໂດຍ. ເວລາພັກ ກິນແລ້ວກໍໄປເນາະ. ໂດຍ. ຢູ່ຜູ້ດຽວອີກ ບໍ່ໄດ້ສົນນຳໃຜ. ໂດຍ ບໍ່ຄ່ອຍສົນ ຖ້າເຂົາເວົ້າໃສ່ເຮົາ ແບບວ່າເວົ້ານຳເຮົາ ເຮົາກໍເວົ້າຢູ່. ໂດຍ ແບບໝູ່ເວົ້າ ແບບມີຜູ້ຖາມຈັ່ງເວົ້າເນາະ. ໂດຍ. ຄັນໝູ່ບໍ່ຖາມກໍຄືບໍ່ເວົ້າ. ບໍ່ເວົ້າ ແບບນັ້ນແຫຼະຂ້ອຍນະ ຂ້ອຍບອກຕົງໆເລີຍກໍໄດ້. ໂດຍ. ເຂົາບໍ່ຖາມ ເຮົາກໍບໍ່ຕອບ. ໃນໂທລະສັບກໍຄືກັນແຫຼະ ໂດຍ ເຂົາບໍ່ທັກເຮົາກໍບໍ່ທັກ. ໂດຍ. ເຂົາທັກເຮົາກໍຕ້ອງທັກເຂົາ. ໂດຍ ໂດຍ. ເອົາເລີຍ ເອົາເລີຍແມ່. ເອົາ ໂອເຄ ຖ້າມີແຕ່ທາງລະບ່າວກັບກ່ອນເດີບັດນີ້ເດີ. ໂດຍ. ຢູ່ດີມີແຮງເນາະ ມື້ໜ້າມື້ໃນມາຢ້ຽມໃໝ່ ເຈີກັນມື້ອື່ນພຸ້ນລະ. ໂດຍ. ໄປ ສະບາຍດີເດີ. ໄປ ພີ່ນ້ອງເອີຍ ພົບເຈີກັນຄລິບໜ້າເນາະ ສຳລັບຄລິບນີ້ລ່ຳລາແລ້ວ ຝົນກະຍັງແຮງຄືເກົ່າ ພີ່ນ້ອງເອີຍ. ໄປ.